ແມ່ຕູ້ນົງເພິ່ນກໍວ່າຊິສົມທົບເຂົ້າໄປເດີ ກໍເປັນອີກ 100 ເດີ ເດີ 100 ເພິ່ນກໍໃຫ້ວາລານີ້ແຫຼະ ມາ ອັນນ່າ ເປັນສະພານບຸນໃຫ້ ແລ້ວກໍມາມອບໃຫ້ເຈົ້າເດີ. ດີໃຈຢູ່ບໍ່ນີ້? ດີໃຈ. ເອົາ ກະຂໍໃຫ້ເຈົ້າຕັ້ງໃຈເຮັດຕໍ່ໄປເດີ. ກະຊິໄດ້ມອບເງິນເລີຍເນາະພີ່ນ້ອງເນາະ ເດີ. ອັນນີ້ກະເປັນເງິນຂອງທາງແມ່ຕູ້ນົງ ຄຳບຸນເຮືອງ ແລ້ວກະພໍ່ຕູ້ບຸນຈັນ ຄຳບຸນເຮືອງເນາະ ພີ່ນ້ອງເອີຍເນາະ. ເວລາກະຊິມອບໃຫ້ 100 ພີ່ນ້ອງເອີຍ. ເວລາກະຊິໄດ້ມອບໃຫ້ເພິ່ນໂຕນີ້ເດີ ໃຫ້ເຈົ້າເອົາໄປໃຊ້ ໄປຫາຊື້ຕົ້ນໄມ້ເນາະ ແລະກະໃຫ້ເຂົາປາດຄືເກົ່າຫັ້ນແຫຼະເດີ. ຊິໄດ້ມອບເງິນເພິ່ນເດີ ໃຫ້ເດີ. ເອົາ ອັນນີ້ເກັບເອົາໄວ້ເດີ ໄປຕໍ່ເຕີມໂຕທີ່ມັນບໍ່ມີເດີ. ເອົາ ກະຢາກໃຫ້ເຈົ້າຂອບບຸນຂອບຄຸນເພິ່ນ ແລ້ວກະໃຫ້ພອນເພິ່ນ ໃຫ້ເພິ່ນຫາຍດີເນາະ. ຕອນນີ້ເພິ່ນຢູ່ໂຮງພະຍາບານ ແມ່ຕູ້ນົງ ໂດຍ ແມ່ຕູ້ ຄົນຈັນ ຄຳ ພໍ່ຕູ້ຈັນ ຕູ້ຈັນ ຄຳເຮືອງ ໂດຍ ໂດຍ ດີອົກດີໃຈ ໃຫ້ລ່ຳໃຫ້ລວຍ ຢ່າເຈັບຢ່າໄຂ້ ຄວາມໄດ້ຢ່າມີ ສາທຸ ໃຫ້ລ່ຳໃຫ້ລວຍ ໂດຍ. ໂອເຄ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງບ້ານອ້າຍຕຸ້ມຕໍ່ ພີ່ນ້ອງເອີຍ. ສະບາຍດີ ສະບາຍດີເດີເນາະ. ພໍດີທາງຊາວບ້ານ ພີ່ນ້ອງເອີຍ ກະເຮັດຊ່ອຍເພິ່ນ ໂອ້ໂທ້ ຈົນຊິແລ້ວ ພີ່ນ້ອງເອີຍ ເບິ່ງ ໂອ້ໂທ້ ນີ້ ພີ່ນ້ອງເອີຍເນາະ ເຮັດໂຄງຫຼັງຄາໃກ້ຊິມຸງແລ້ວ ພີ່ນ້ອງເອີຍ. ຖືວ່າໄວພໍສົມຄວນເດ້ນີ້ນະ. ດຽວປາລາຊິເລາະເບິ່ງກ່ອນເນາະ. ທ້າຍມືດເພິ່ນກະເກັບເສດໄມ້ເສດຫຍັງອອກຈາກເຮືອນເນາະ ທາງອ້າຍຕຸ້ມນະ ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຖືວ່າເພິ່ນມີແຕ່ຊິກຽມເຮັດຫຼັງຄາຢ່າງດຽວບາດນີ້ພີ່ນ້ອງເນາະ. ເພິ່ນກໍຊິມຸງແລ້ວແຫຼະເນາະ ມຸງແລ້ວກໍຊິໄດ້ແອ້ມບາດນີ້ເນາະ. ຜ້າແຖບວາລາກໍຊື້ມາໃຫ້ເພິ່ນແລ້ວເນາະ ນີ້ພີ່ນ້ອງເອີຍ. ແຕ່ວ່າຜ້າແຖບນີ້ບໍ່ຮູ້ວ່າມັນຊິພໍຫຼືບໍ່ພີ່ນ້ອງເອີຍ 15 ແຜ່ນເນາະ 15 16 ແຜ່ນ. ແລກໆເຮົາໄລ່ໃສ່ໂຕນີ້ເນາະພີ່ນ້ອງເນາະ ໄລ່ໃສ່ໂຕນີ້ ແຕ່ວ່າເພິ່ນວ່າເອົາມາເຮັດອັນນ່າ ໂຕນີ້ມັນໃຫຍ່ຂຶ້ນ ມັນກໍຢ້ານມັນບໍ່ພໍພີ່ນ້ອງເອີຍ. ຖືວ່າໄມ້ນີ້ ອັນນັ້ນລະບໍ່ໄມ້ນີ້ ຮະ ໄມ້ລະແນງບໍ່? ພໍຢູ່ບໍ່? ກະວ່າ ພໍແລ້ວ ຮະ? ພໍແລ້ວ ພໍແມ່ນບໍ່? ໂດຍ ບາງພີ່ນ້ອງ ຄືຄ້າງນີ້ກໍພໍແລ້ວເນາະ. ໂດຍ ນີ້ ໄມ້ອັນນີ້ ອັນ ໄມ້ເຊັນຜາ ໄມ້ເຊັນນັ້ນແຫຼະ ຕອກເຊັນ ເຮັດເຊັນ ພີ່ນ້ອງເອີຍ ນີ້ ໂຕນີ້ຜ້າເດີ ໂຕນີ້ຜ້າເຮັດເຊັນເດີ ເຮັດເຊັນຜາ. ໂອ້ ທາງໃນບ້ານກໍໃຈດີ ເອົາຫຍັງມາໃຫ້ອີກພີ່ນ້ອງເອີຍນະ. ແມ່ນຫຍັງຫັ້ນນະ? ໂອ້ ມື້ນີ້ເນາະ ຝົນຕົກ ມື້ວານນີ້ຝົນຕົກ ພາກັນໄປເຍືອງອຶ່ງ. ໂດຍ ໂອ້ ໄດ້ອຶ່ງມາໃຫ້ສາມໂຕ ສາມໂຕ ສີ່ໂຕ. ໂອ້ ອຶ່ງຫຍັງນະ? ອຶ່ງເຂົາກະອຶ່ງອັນແມ່ໄມ້ ເຂົາເອີ້ນອຶ່ງແມ່ໄມ້. ຂອບໃຈຫຼາຍໆເດີ. ພີ່ນ້ອງເອີຍ ຝົນຕົກ ອັນນ່າ ເດືອນ 3 ເນາະ ເດືອນ 3 ຄ່ອຍ ພີ່ນ້ອງ ເດືອນ 3 ເດືອນ 4 ເນາະ. ພໍດີອັນລະອຶ່ງອອກເນາະ ທັງກົບທັງຂຽດເນາະ. ນາຍບ້ານເພິ່ນກໍ ໂອ້ ຂອບໃຈເດີ ບໍ່ມີຫຍັງໃຫ້ນະ ນາຍບ້ານນະ. ໂອ້ ຂອບໃຈ. ນີ້ແຫຼະ ກໍມາຕິດຕາມເບິ່ງ ອັນນ່າ ເຮືອນອ້າຍຕູບ ທາງເອື້ອຍມີເພິ່ນເນາະ ທາສີເນາະ ທາສີປັ້ນລົມເນາະ ສອງສາມມື້ນີ້ກໍຊິມຸງແລ້ວບາດນີ້ເນາະ. ກໍມັນກໍຊິເຂົ້າສູ່ໜ້າຝົນແລ້ວພີ່ນ້ອງເອີຍ ບໍ່ເກີນເດືອນນີ້ເນາະ ເດືອນນີ້ເດືອນໜ້າເນາະ ກໍໜ້າຝົນແລ້ວບາດເນາະ. ເລີ່ມແລ້ວ ນັບແຕ່ວັນທີ 20 20 ປາຍ. ເດືອນເມສາ ພຶດສະພາກໍເຂົ້າໜ້າຝົນເນາະ. ໄວຢູ່ໃດ໋ພີ່ນ້ອງ ວັນເວລານີ້ພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ຖືວ່າຕອນນີ້ເຈົ້າຍັງຂາດຫຍັງແດ່? ແປ້ນປູ. ແປ້ນປູ. ກໍຍັງໄປຫາຊື້ຕົ້ນໄມ້ໄດ້ຄືເກົ່າບໍ່ແຫຼະ? ມີເງິນໄດ້ຢູ່. ຖ້າມີເງິນຍັງໄດ້. ແລ້ວບັດກໍຍັງຊິໄດ້ຢູ່ບໍ່ ຫາເຫື່ອຫາແຮງຊາວບ້ານຫາ? ເພາະວ່າ ເປັນແລ້ວ ເຊັ່ນນັ້ນແຫຼະ. ເປັນແລ້ວ. ຖ້າມີອັນນັ້ນກະຢາກເພີ່ມໃຫ້ເພິ່ນແດ່ ມີນ້ຳຈິດນ້ຳໃຈໃຫ້ເພິ່ນທີ່ຊ່ວຍເຫຼືອເພິ່ນວ່າ. ເພິ່ນຊ່ອຍເບິດມື້ເລີຍ. ອັນນີ້ຈັກຄົນເພິ່ນຊ່ອຍນີ້ຮະ ຊາວບ້ານ? ຮະ? ໝົດໃນບ້ານນີ້. ແຕ່ວ່າເຈົ້າກະມີນ້ຳຈິດນ້ຳໃຈແບບວ່າຊື້ນ້ຳຊື້ໃນໃຫ້ເພິ່ນກິນ ແລະ ມີຫຍັງແດ່ ກະໃຫ້ເງິນເຂົາຢູ່ບໍ່? ບໍ່. ອໍ ສ່ວນຫຼາຍກະນ້ຳຈິດນ້ຳໃຈກະເປັນຫຍັງແດ່ໃຫ້ເຂົານີ້ ກະຄື ມີແຕ່ອາຫານການກິນ. ອາຫານການກິນເນາະ. ໂດຍ. ເພິ່ນບໍ່ໄດ້ຮຽກຮ້ອງເງິນບໍ່ລະ ຫຼືແນວໃດ? ບໍ່. ແຕ່ວ່າເຮົາ ດ້ວຍຄວາມທີ່ເຮົາເກງໃຈເນາະ. ເກງໃຈ. ກະເກງໃຈເພິ່ນ ກະຢາກໃຫ້ເພິ່ນບໍ່ ແບບຊີ້ບໍ່? ຢາກໃຫ້ແຫຼະ. ແຕ່ວ່າງົບເຮົາບໍ່ຫຼາຍພີ່ນ້ອງເອີຍ ເພາະວ່າເພິ່ນກໍມາຊ່ອຍຕັ້ງແຕ່ແລກເນາະ. ບໍ່ມີ. ເພິ່ນກໍມາຊ່ອຍຕັ້ງແຕ່ເຮັດເສົາເລີຍເນາະ ນັບແຕ່ໄມ້ນີ້ເນາະ ຈົນບໍ່ໄດ້ມີເວລາໄປຫາຢູ່ຫາກິນເຂົາກໍໄດ້ເນາະ. ກໍເລີຍວ່າ ຈັກຊິວ່າຈັ່ງໃດແຫຼະ ທາງວາລາກະຊິມອບເງິນເດີ ມື້ນີ້ເດີ ໃຫ້ເຈົ້າໄປຊື້ໄມ້ ເອົາມາເຮັດແປ້ນ ຈັກຊິພໍຫຼືບໍ່ພໍກະ ອັນນ່າ ຢູ່ໃນນີ້ແຫຼະ ເພາະວ່າມັນກະ ອັນນ່າ ທີ່ຜ່ານມາກະ ວາລາກະບິແບ່ງຜູ້ນັ້ນຜູ້ນີ້ເນາະ. ໂດຍ. ອັນນ່າ ເງິນຜູ້ໃຫຍ່ກໍໄດ້ ບໍ່ໄດ້ມີແຕ່ວ່າຊ່ອຍເຈົ້າເນາະ ຜູ້ໃຫຍ່ເພິ່ນກະເບິດກຳລັງນະເນາະ. ໂດຍ. ເພິ່ນກະບໍ່ຫຼາຍກຳລັງຊັບກໍໄດ້ ເພິ່ນບໍ່ໄດ້ຊ່ອຍແຕ່ເຈົ້າເນາະ ເພິ່ນກໍຊ່ອຍຫຼາຍໆໝ່ອງຫຼາຍໆບ່ອນເດີ ຄືທາງແມ່ຕູ້ USA ແລ້ວກໍທາງແມ່ທ່ອນແກ້ວເນາະ ແລ້ວກໍທາງແມ່ຕູ້ນົງເນາະ. ໂດຍ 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 ຄັບ. ແມ່ຕູ້ນົງເນາະ ເພິ່ນກະ ອັນນ່າ ຕອນນີ້ເພິ່ນກະຍັງຢູ່ໂຮງພະຍາບານຢູ່ ຢູ່ໂຮງໝໍຢູ່ ເພິ່ນກະບໍ່ສະບາຍ ຍັງເນາະ. ເພິ່ນກະ ອັນນ່າ ເປັນຫ່ວງທາງຊຸມເຈົ້າຄືກັນແຫຼະ ຊິວ່າຈັ່ງໃດຊະ? ສົງສານ ສົງສານຄືກັນແລ້ວ. ເຈົ້າກະສົງສານເພິ່ນຢູ່ບໍ່ເນາະ? ໂດຍ. ເອົ້າ ອັນນີ້ກະ ຍ້ອນນັ້ນແຫຼະ ເງິນເພິ່ນນັ້ນແຫຼະເດີ ເພິ່ນກໍເວົ້າໄວ້ຕັ້ງແຕ່ເພິ່ນບໍ່ທັນໄດ້ ອັນນ່າ ບໍ່ທັນໄດ້ເຂົ້າໂຮງໝໍພຸ້ນແຫຼະເນາະ ເພິ່ນກໍໄດ້ເວົ້າໄວ້ແລ້ວແຕ່ຕະກີ້ພຸ້ນແຫຼະເນາະ. ວາລາກໍເລີຍຄ່ອຍທະຍອຍໃຫ້ທີລະເຈົ້າເນາະ. ແມ່ຕູ້ USA ເພິ່ນກໍໃຫ້ໄປແລ້ວເນາະ ໃຫ້ເຈົ້າໄປ ອັນນ່າ ໄປຊື້ໄມ້ນີ້ເນາະ ໄມ້ຕົງນີ້ເນາະ. ແລະກະແມ່ຕູ້ນົງເພິ່ນກໍວ່າຊິສົມທົບເຂົ້າໄປເດີ ກໍເປັນອີກ 100 ເດີ ເດີ 100 ເພິ່ນກໍໃຫ້ວາລານີ້ແຫຼະ ມາ ອັນນ່າ ເປັນສະພານບຸນໃຫ້ ແລ້ວກໍມາມອບໃຫ້ເຈົ້າເດີ. ໂດຍ. ດີໃຈຢູ່ບໍ່ນີ້? ດີໃຈ. ເອົາ ກະຂໍໃຫ້ເຈົ້າຕັ້ງໃຈເຮັດຕໍ່ໄປເດີ. ໂດຍ. ກະຊິໄດ້ມອບເງິນເລີຍເນາະພີ່ນ້ອງເນາະ ເດີ. ອັນນີ້ກະເປັນເງິນຂອງທາງແມ່ຕູ້ນົງ ຄຳບຸນເຮືອງ ແລ້ວກະພໍ່ຕູ້ບຸນຈັນ ຄຳບຸນເຮືອງເນາະ ພີ່ນ້ອງເອີຍເນາະ. ວາລາກະຊິມອບໃຫ້ 100 ພີ່ນ້ອງເອີຍ. ວາລາກະຊິໄດ້ມອບໃຫ້ເພິ່ນໂຕນີ້ເດີ ໃຫ້ເຈົ້າເອົາໄປໃຊ້ ໄປຫາຊື້ຕົ້ນໄມ້ເນາະ. ໂດຍ. ແລະກໍໃຫ້ເຂົາປາດຄືເກົ່າຫັ້ນແຫຼະເດີ. ໂດຍ. ມີຈຳນວນເງິນຢູ່ 100 ໂດຍ ຄື 2 ລ້ານກວ່າເນາະ. ໂດຍ. ກໍຊິໃຫ້ເຈົ້າເອົາໄປເຮັດຄືເກົ່າເຈົ້າ ຕົວນັ້ນບໍ່ພໍກໍເຮັດໃສ່ເນາະ. ໂດຍ ໂດຍ. ທາງວາລະກະເບິດເຫື່ອເບິດແຮງແຫຼະ ເບິດງົບເທົ່ານີ້ແຫຼະເດີ. ກໍບໍ່ມີໃຜເພີ່ມເຕີມເຂົ້າມາ ຖ້າບໍ່ມີຜູ້ໃຫຍ່ທັງສາມທ່ານນີ້ ເຈົ້າກໍຄືຊິບໍ່ໄດ້ເຮືອນຊ່ຳນີ້ດອກເນາະ. ຄືຜູ້ໃຫຍ່ທັງສາມທ່ານນີ້ ຄືຜູ້ມີພະຄຸນຂອງເຈົ້າເດີ ແມ່ຕູ້ USA ແລ້ວກະແມ່ທ່ອນແກ້ວເດີ ແລ້ວກະແມ່ຕູ້ນົງ ຄຳບຸນເຮືອງເນາະ ແລ້ວກະພໍ່ຕູ້ບຸນຈັນ ຄຳບຸນເຮືອງເນາະ. ເອົາ ຊິໄດ້ມອບເງິນເພິ່ນເດີ ໃຫ້ເດີ. ເອົາ ອັນນີ້ເກັບເອົາໄວ້ເດີ ໄປຕໍ່ເຕີມໂຕທີ່ມັນບໍ່ມີເດີ. ເອົາ ກະຢາກໃຫ້ເຈົ້າຂອບບຸນຂອບຄຸນເພິ່ນ ແລ້ວກະໃຫ້ພອນເພິ່ນ ໃຫ້ເພິ່ນຫາຍດີເນາະ. ຕອນນີ້ເພິ່ນຢູ່ໂຮງພະຍາບານ. ແມ່ຕູ້ນົງ. ໂດຍ. ແມ່ຕູ້ຄົນຈັນ ຄຳ ພໍ່ຕູ້ຈັນ ຕູ້ຈັນ ຄຳເຮືອງ. ໂດຍ ໂດຍ. ດີອົກດີໃຈ ໃຫ້ລ່ຳໃຫ້ລວຍ ຢ່າເຈັບຢ່າໄຂ້ ຄວາມໄດ້ຢ່າມີ. ສາທຸ ໃຫ້ລ່ຳໃຫ້ລວຍ. ໂດຍ ໃຫ້ເພິ່ນ ມີແຮງ. ໂດຍ ໃຫ້ເພິ່ນຢູ່ດີມີແຮງເນາະ. ຢູ່ດີມີແຮງ. ເພິ່ນຢູ່ໂຮງບານກໍໃຫ້ເພິ່ນຫາຍໄວໆ ເພິ່ນເຈັບເພິ່ນປວດກໍໄດ້. ໄດ້ຍິນເຂົ້າໂຮງໝໍ ອັນຫາຍໄວໆ ທຸກຢ່າງ ໃຫ້ລ່ຳໃຫ້ລວຍ ຫາຍໄວໆ ເຈັບຢ່າໄຂ້ ຄວາມໄຂ້ຢ່າມີ. ສາທຸ. ສາທຸເນາະ. ໂດຍ. ເອົາ ໂອເຄ ທ້າຍຕຸ້ມກໍເວົ້າບໍ່ເກັ່ງປານໃດເນາະ ຕ້ອງຂໍໂທດຂໍອະໄພນຳ ໃຫ້ລວຍ ແມ່ຕູ້ເພິ່ນ ພີ່ນ້ອງເອີຍ. ຢ່າເຈັບຢ່າໄຂ້ ຄວາມໄຂ້ຢ່າມີ. ເວົ້າແຕ່ຄຳເກົ່າ ພີ່ນ້ອງ. ໂດຍ ໂດຍ ໂດຍ. ຢາກເວົ້າຢູ່ເນາະ ແຕ່ເວົ້າບໍ່ເປັນເນາະ. ເອົາ ສູ້ໆຕໍ່ໄປ. ໂດຍ. ເນາະ ຄືທາງແມ່ຕູ້ເພິ່ນກະເນາະ ຕອນນີ້ເພິ່ນກະຢູ່ໂຮງບານເນາະ ແມ່ຕູ້ນົງ ກະຂໍໃຫ້ເພິ່ນຢູ່ດີມີແຮງເນາະ. ມີແຮງ. ກະຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ພະຍາດພະເຍົາທີ່ເພິ່ນເປັນຢູ່ ກະຂໍໃຫ້ເພິ່ນຫາຍເນາະ. ໂດຍ. ໃຫ້ເພິ່ນກັບມາເປັນປົກກະຕິເນາະ. ໂດຍ ໂດຍ. ແຂງແຮງຂຶ້ນກວ່າເກົ່າບາດນີ້ເນາະ. ໂດຍ. ອາຍຸໝັ້ນຍືນເນາະ. ໂດຍ. ລ່ຳລວຍເງິນທອງ ປາສະຈາກໂລກໄພໄຂ້ເຈັບເນາະ. ໂດຍ. ໂອເຄເດີ. ນີ້ແຫຼະພີ່ນ້ອງ ທາງວາລາກໍມາອັບເດດເບິ່ງ. ໂດຍ ໂດຍ. ເອົາ ຍັງຊິເວົ້າຢູ່ບາດນີ້ ເອົາ ເວົ້າອີກ ເອົາ. ສາທຸ ໃຫ້ລ່ຳໃຫ້ລວຍ ແມ່ຕູ້ນົງ ແມ່ຕູ້ຈັນ ຄຳເຮືອງ ແມ່ຫຍັງ? ບໍ່ແມ່ນແມ່ຕູ້ ພໍ່ຕູ້ບຸນຈັນ ຄຳບຸນເຮືອງ. ຈັນ ຄຳບຸນເຮືອງ. ສາທຸ ໃຫ້ລ່ຳ ສາທຸ ໃຫ້ລວຍ. ໂດຍ ໂດຍ. ຄວາມເຈັບຢ່າໄຂ້ ຄວາມໄດ້ຢ່າມີ. ເອົາ ຈະໄດ້ບາດນີ້ ເອົາ ບໍ່ເຈັບບໍ່ໄຂ້ເນາະ. ຫາຍໄວໆ. ສາທຸ. ໃຫ້ຍືນ. ໂອເຄ ໂດຍ ໂດຍ ໂດຍ. ເອົາ ໂອເຄ ເອົາ ພີ່ນ້ອງເອີຍ ຈັກຊິວ່າຈັ່ງໃດບາດນີ້ເນາະ ມີແຕ່ເວົ້າຄຳເກົ່າເນາະ. ທາງວາລາກໍງົງຄືກັນແຫຼະ ພີ່ນ້ອງເອີຍ ບາດນີ້. ເອົາ ເພິ່ນຈັກດີໃຈຫຼືບໍ່ ແນວໃດອັນນີ້ຫັ້ນ ເວົ້າກໍຈະບໍ່ເປັນ. ດີໃຈແຮງ. ດີໃຈແຮງ. ດີອົກດີໃຈແລ້ວ ໄດ້ສ່ຳນີ້. ໄດ້ຍ້ອນແລ້ວ. ຕື່ນເຕັ້ນ. ໂດຍ. ຕື່ນເຕັ້ນຫຼາຍ. ໂອເຄເດີ. ໂອເຄ. ທາງວາລາກະຊິໄດ້ຂໍຕົວກ່ອນ ພີ່ນ້ອງເອີຍ ຊິໄດ້ເຂົ້າໄປຕິດຕາມຄລິບທາງເອື້ອຍບົວສີ ແລ້ວກະທາງອ້າຍໝື່ນຕໍ່ໄປ ພີ່ນ້ອງເອີຍເນາະ. ເອົາ ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເດີ. ໂດຍ ໂດຍ. ພົບພໍ້ກັນໃໝ່ ພີ່ນ້ອງເອີຍ ມື້ໜ້າມື້ໃນກໍຊິໄດ້ເຂົ້າມາຢ້ຽມມາຢາມເພິ່ນຕໍ່ເນາະ ແລ້ວກໍຊິເຂົ້າມາຕິດຕາມເບິ່ງເຮືອນຊານຂອງທາງອ້າຍໝື່ນນີ້ແຫຼະ ພີ່ນ້ອງເອີຍ. ແຕ່ວ່າງົບປະມານຫາ ມັນບໍ່ມີແຫຼະເດີ ບັດນີ້ເດີ. ໂດຍ. ມີແຕ່ວ່າ ຈັກຊິວ່າຈັ່ງໃດລະ ພີ່ນ້ອງເອີຍ ເຮົາໄດ້ສ່ຳນີ້ເຮົາກໍດີໃຈແຫຼະເນາະ. ດີໃຈແຫຼະ ໄດ້ສ່ຳນີ້. ກະມີແຕ່ວ່າໄດ້ມຸງໄດ້ຫຍັງ ແລ້ວກະໄດ້ແອ້ມສ່ວນໃດສ່ວນໜຶ່ງ ແລ້ວກະຖ້າແປ້ນໄດ້ສ່ວນໃດໜຶ່ງກະປູເຂົ້າເນາະ ປູແລ້ວກະພາກັນຂຶ້ນຢູ່ເນາະ. ປະມານ 30 ປາຍນີ້ແຫຼະ. 30 ປາຍແຜ່ນ. ເຂົາມັນຊິໄດ້ ກະແມ່ນຢູ່. ເອົາ ເອົາ ຊື້ໄມ້ຍາວໂລດ 5 ແມັດໂລດ. ຊື້ໄມ້ຍາວລະ 5 ແມັດລະເດີ. ໂດຍ. ຊື້ໄມ້ຍາວເລື່ອຍໂລດ. ເອົາ ຈັດໄປ. ໂອເຄ ພີ່ນ້ອງເອີຍ ທາງວາລາກໍຊິໄດ້ຂໍຕົວກ່ອນ ພີ່ນ້ອງເອີຍ. ເອົາ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ບາຍບາຍ.